ນອກແບບນີ້ ຝຸ່ນກໍຫຼາຍ. ບໍ່ໄດ້ ເພື່ອຄວາມໝັ້ນໃຈ ອ້າຍຕ້ອງມາເອງ. ໂອ້ ຫົວໜ້າ ອາທິດໜ້າແຖວນີ້ເຮົາກໍຈະເລີ່ມຕັດຫຼັງຄາແລ້ວເດ້. ໃສ ເອົາແບບມາເບິ່ງດູ. ນີ້ໆ ຫົວໜ້າ ມັນກະຖືກໝົດຕາມແບບ. ໂອ້ ດີໆໆ ສົມກັບອ້າຍຈ້າງມາໝົດເງິນເປັນຫຼາຍລ້ານນີ້ນະ. ໂອ້ ໜ້າທີ່ແລ້ວໄວກວ່າທີ່ຄິດເນາະ. ດີໃຈແລ້ວຕິຫົວໜ້າ. ໂອ້ ດີແລ້ວທີ່ເຮັດໄດ້ມາດຕະຖານແບບນີ້. ກັບໄດ້ແລ້ວບໍ່ຫົວໜ້າ? ຊອກກິນນ້ຳກິນໃນກ່ອນ. ໄປໆ. ເອົາມາ ນັ່ງກ່ອນ ນັ່ງກ່ອນ ນັ່ງກ່ອນນະ. ຖ້າເບິ່ງໜຶ່ງ ຖ້າຄົນຂັບລົດເອົາລົດໄປເຕີມນ້ຳມັນແລ້ວຈັກໜ່ອຍຈຶ່ງກັບຫົວໜ້າ. ຫົວໜ້າກິນບໍ່ນ້ຳ? ໂອ້ ບໍ່ເປັນຫຍັງ. ມີນ້ຳບໍ່? ມີນ້ຳປະປາບໍ່? ຢາກລ້າງໜ້ານີ້ນະ. ໂອ້ ບໍ່ມີ ມີແຕ່ນ້ຳໄອ້ນັ້ນ. ໄປໆໆ ດຽວເຮົາໄປຖ່າຍແຄມທາງໄປ. ເອົ້າ ເງິນອ້າຍຢູ່ນີ້ເດ ເມື່ອກີ້ຍັງຢູ່ນີ້ຢູ່. ອ້າວ ບໍ່ແມ່ນຕົກຕອນໄປລ້າງໜ້າຕິຫວາຫົວໜ້າ? ບໍ່ຮູ້ເລີຍ. ໂອ້ ສົງໄສຢ້ານແມ່ນຕົກຕອນລ້າງໜ້າແທ້. ເຮີ້ຍໆໆ ມານີ້ດູ ມານີ້ດູ. ຫົວໜ້າໄປລ້າງໜ້າຢູ່ຫັ້ນເມື່ອກີ້ ສົງໄສເຫັນເງິນຕົກ ມຶງໄປຊອກດູ. ອ້າວ ມັນຕົກຫຼາຍແທ້ບໍ່ ລົງໄປຊອກນີ້. ຮະ? ຫ່າເອີຍ ເງິນ 10,000 ກໍບອກກູມາຊອກ ປານນັ້ນເປັນເຖົ້າແກ່ເປັນຫົວໜ້າ. ເອີຍ ອັນນີ້ວ່າເງິນຫົວໜ້ານະ. ເອີ ແມ່ນລະ ແມ່ນລະ ຂອບໃຈ ຂອບໃຈ ໃຫ້ລາງວັນດູ. ເອົາ ຈັບດູ. ໂອ້ ຫົວໜ້າເດ້ນີ້. ໂອ້ ຂໍໂທດ ຂໍໂທດ ລືມ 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 ເອົາ ຈັບ. ເອົາ ນ້ຳໃຈເລັກໆນ້ອຍໆ ຫົວໜ້າເອົາໃຫ້ 500 ພຸ້ນໃດ໋ນີ້. ໂອ້ ໜ້ອຍໂພດ ເອົາຕື່ມ. ເອົາ 1,000 ກີບເດ້ນີ້. ເອົາຕື່ມ. ເອົາ 2,000 ເດ້ນີ້. ເຮີ ກູບອກໃຫ້ເອົາຕື່ມ. ເບິ່ງ ເບິ່ງ ກູເບິ່ງ. ຫົວໜ້າຄືໃຫ້ຫຼາຍແທ້ ໃຫ້ຕັ້ງ 100,000. ເອົາໄປໂລດ ຄິດວ່າຊ່ວຍເຫຼືອເຊິ່ງກັນແລະກັນ. ໃຈ ຂອບໃຈ. ບໍ່ເປັນຫຍັງ. ໂອ້ ເງິນ 10,000 ກີບ ແລກແຕ່ວ່າ 100,000 ແມ່ນມັນສະຫຼາດ ຫຼືມັນໂງ່ວະ? ໂອ້ ຫົວໜ້າ ເຂົາຈະບໍ່ວ່າຫົວໜ້າໂງ່ວະ ເງິນແຕ່ 10,000 ກີບ ຫົວໜ້າກໍວ່າໃຫ້ເຂົາເປັນແສນພຸ້ນນະ. ໃຫ້ນ້ອງເຫັນຄຸນຄ່າຂອງເງິນນະ ນັບແຕ່ກີບໜຶ່ງເປັນຕົ້ນໄປ ເງິນ 10,000 ກີບທີ່ເຫ່ຍຫັ້ນນະ ຖ້າມັນເສຍໄປນະ ທີ່ບໍ່ໄດ້ໃຊ້ຫຍັງ ມັນກໍບໍ່ມີປະໂຫຍດ ບໍ່ມີປະໂຫຍດ ມັນຈະບໍ່ສ້າງຄຸນຄ່າຫຍັງເລີຍນະ. ເງິນ 100,000 ທີ່ອ້າຍໃຫ້ເຂົານະ ມັນຈະຊ່ວຍເຮັດໃຫ້ຊີວິດການເປັນຢູ່ຂອງເຂົາດີຂຶ້ນ. ກ່ອນອ້າຍຊິລວຍແບບນີ້ນະ ອ້າຍກໍເຄີຍຫາເຊົ້າກິນຄ່ຳມາກ່ອນ ອ້າຍເຂົ້າໃຈ. ຢ່າໃຊ້ເງິນແບບຊະຊາຍ, ຈົ່ງໃຊ້ຈ່າຍຢ່າງຮູ້ຄຸນຄ່າ ເພື່ອພັດທະນາຊີວິດໃຫ້ດີຂຶ້ນ. ຂອບໃຈ. ໂອ້ ລົດມາແລ້ວ ໄປເມືອ. ລັກສະນະນິໄສໃນການບໍລິຫານເງິນສຳຄັນກວ່າຈຳນວນເງິນ. T. Harv Eker.